ແມ່ນ້ຳຂອງບໍ່ເຄີຍໄຫຼຍ້ອນກັບ. ເຄີຍສັງເກດບໍ່ນໍວ່າແມ່ນ້ຳຂອງໄຫຼຜ່ານໜ້າຜ່ານຕາເຮົາທຸກມື້ ແຕ່ບໍ່ເຄີຍໄຫຼຍ້ອນກັບມາຈັກເທື່ອ. ມັນໄຫຼໄປຂ້າງໜ້າຢ່າງງຽບໆ ຄືກັນກັບເວລາຂອງຊີວິດຄົນເຮົາ. ມື້ວານຜ່ານໄປແລ້ວ ກະບໍ່ມີໃຜຍ້ອນກັບໄປແກ້ໄຂໄດ້. ຄຳເວົ້າທີ່ເວົ້າອອກໄປແລ້ວກະເອົາຄືນມາບໍ່ໄດ້. ໂອກາດທີ່ປ່ອຍໃຫ້ຫຼຸດມືໄປແລ້ວ ບາງເທື່ອກະຍ້ອນຄືນມາບໍ່ໄດ້. ແມ່ນ້ຳຂອງສອນເຮົາວ່າ ຊີວິດບໍ່ແມ່ນການເສຍໃຈນຳອະດີດ, ແຕ່ເປັນການໃຊ້ມື້ນີ້ໃຫ້ດີທີ່ສຸດ. ຖ້າເຄີຍຜິດພາດກະໃຫ້ຮຽນຮູ້, ຖ້າເຄີຍລົ້ມກະໃຫ້ລຸກຂຶ້ນ, ຖ້າເຄີຍເສຍໃຈກະໃຫ້ຮູ້ຈັກປ່ອຍວາງ. ຍ້ອນວ່າຊີວິດຍັງໄຫຼໄປຂ້າງໜ້າຄືກັບສາຍນ້ຳ. ອີກຢ່າງໜຶ່ງ, ເບິ່ງແມ່ນ້ຳຂອງແລ້ວ ຊິຮູ້ວ່າມັນບໍ່ເຄີຍຢຸດໄຫຼ, ເພາະມັນມີເປົ້າໝາຍຂອງມັນ. ຊີວິດຂອງເຮົາກະຄືກັນ, ຢ່າຢຸດເດີນພຽງຍ້ອນວ່າເຈີອຸປະສັກ. ຢ່າຢຸດຝັນພຽງຍ້ອນວ່າມີຄົນດູຖູກ, ແລ້ວຢ່າໝົດຫວັງພຽງຍ້ອນວ່າລົ້ມເຫຼວພຽງຄັ້ງດຽວ. ຂໍໃຫ້ເປັນຄືແມ່ນ້ຳຂອງ ໄຫຼໄປຂ້າງໜ້າຢ່າງສະຫງົບ, ຜ່ານພູເຂົາ, ຜ່ານໂງ່ນຫີນ, ຜ່ານໜ້າຝົນ, ຜ່ານໜ້າແລ້ງ, ແຕ່ກໍຍັງເດີນທາງຕໍ່ໄປ, ບໍ່ເຄີຍຍອມແພ້. ກ່ອນຊິຈາກກັນ, ຂ້ອຍຂໍຝາກໄວ້ຈັກປະໂຫຍກໜຶ່ງ. ອະດີດປ່ຽນບໍ່ໄດ້, ແຕ່ມື້ໃໝ່ເຮົາເລືອກໄດ້ວ່າຊິໃຊ້ມັນຈັ່ງໃດ. ຖ້າຄລິບນີ້ເຮັດໃຫ້ເຈົ້າຄິດຮອດຊີວິດຂອງໂຕເອງ, ລອງແບ່ງປັນຄວາມຄິດໄວ້ໃນຄວາມຄິດເຫັນເດີ. ບາງທີຂໍ້ຄິດຂອງເຈົ້າອາດເປັນກຳລັງໃຈໃຫ້ຄົນອີກຫຼາຍຄົນໄດ້ເດີນທາງຕໍ່ໄປ.